ຈັ່ງໃດລະ? ເວົ້າໄດ້ໄໝລູກ? ຫຶ? ເວົ້າ ກໍເລີ່ມມີສີມີສັນແລ້ວເດ້ເພິ່ນກໍເນາະ. ກີ້ເຫຼືອງໆນ້ອຍໆ. ເອີ ໄດ້ຍອດອັນນີ້ແລ້ວ ສັກຢາໃຫ້ແຕ່ລະມື້. ເອົ້າ ເວົ້າໄປເລີຍແມ່ເຖົ້າ. ເອີ ສັກຢາຄູ່ມື້ແລ້ວ ຂ້ອຍຢູ່ນຳຢາໄດ໋ ເຈົ້າເບິ່ງເດີວ່າ ຢາກິນໂຕນະ ໂຕກິນເບິດ. ແມ່ນບໍ່ ຖົງຢານະ? ຖົງຢາແຫຼະ ໂຕນີ້ໂຕຖິ້ມແລ້ວ ສັກແລ້ວກໍຖິ້ມນີ້. ໃຜເປັນຄົນສັກ? ອັນນີ້ແຫຼະ ນ້ອງນ້ອຍນີ້. ເອີ ກວດແລ້ວກໍອັນນັ້ນ. ອ້າວ ມີແນວກວດອີກ? ມີແຫຼະ. ເອົາ ໃສ່ແນວກວດເບິ່ງຫາ ນ້ອງນ້ອຍເປັນແພດແລ້ວບັດນີ້. ໄປກວດໃຫ້. ໂອ້ ກວດຕັ້ງຊົງ ແລ້ວກໍກວດເດ້. ໂອ້ ມີແນວກວດອີກ. ເປັນຈັ່ງໃດ ຝົນຕົກບໍ່ ຮົ່ວບໍ່ອີ່ຫຼ້າ? ປ້າ ສັງສີຄືວ່າ ອັນນັ້ນແທ້ນະແມ່ເຖົ້າ. ວ່າຊິໃຫ້ເຂົາຂຶ້ນຕອກໃຫ້ຢູ່. ເອົາຜ້າຢາງອັນນີ້ຂຶ້ນຕອກ. ເກັບສັງກະສີເກົ່າເຂົາບໍ່ມາມຸງນີ້? ແມ່ນ. ໂອ້ ອັນນັ້ນກໍຄືບໍ່ແມ່ນເວົ້າດອກ ເວົ້າແຈ້ງ. ນາງລິນຫາໄປຫຼິ້ນບ່ອນອື່ນ ເຂົາກໍບໍ່ຢາກປານໃດ ສາເຂົາເວົ້າຫັ້ນນະ. ຄືເຮົານີ້ພັດອີ່ຕົນ. ມາແລ້ວຫົວຄວາມຫົວຄິດ ເຮັດອີ່ຕົນ ເຮັດແນວໃດ? ແມ່ນຫັ້ນແຫຼະ ເພິ່ນຄືລູກເຮົານີ້ແລ້ວ ເຮັດແລ້ວພໍ່ກໍບໍ່ມີ. ພໍ່ກໍເປັນໃສຊິໄດ້ຫຶງ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າຄືເກົ່າຄືເດີມເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍທາງສາວນວນກໍເດີນທາງມາຫາທາງນ້ອງລິນດາເນາະ ພີ່ນ້ອງເນາະ ກໍໄປຫາທາງພຸ້ນລະ ເຮືອນແມ່ເພິ່ນ ຫຼືວ່າເຮືອນພໍ່ລ້ຽງເພິ່ນພຸ້ນລະເນາະ ແຕ່ກັບບໍ່ເຫັນນ້ອງ ບໍ່ເຈີນ້ອງຄືເກົ່າ ພີ່ນ້ອງເອີຍ. ເອົາ ຈຳເປັນທາງສາວນວນກະລຸຍມາຈຸດເກົ່າຈຸດເດີມເນາະ ມາຕາມຫານ້ອງເພິ່ນຄືເກົ່າ ພີ່ນ້ອງເອີຍ ບ່ອນທີ່ເພິ່ນເຄີຍຢູ່ກັບພໍ່ເພິ່ນຫັ້ນລະເນາະ. ຈັກນ້ອງເພິ່ນມາເຮັດຫຍັງແຖວນີ້ເນາະ ພີ່ນ້ອງເອີຍ ຫຼືວ່າມາເຮັດງານຖາງຫຍ້າຖາງຫຍັງຄືເກົ່າບໍ່ ຫຼືວ່າແນວໃດເນາະ. ພີ່ນ້ອງເອີຍ ມື້ນີ້ກະແບບຊອຍປ່ຽວແດ່ ພີ່ນ້ອງເອີຍ. ມາກັນສອງຄົນເນາະມື້ນີ້ ດີແຕ່ເອົານ້ອງກວກເພິ່ນມາເປັນໝູ່ ພີ່ນ້ອງເອີຍ. ຖ້າມາຄົນດຽວ ທາງສາວນວນກະຄືຊິບໍ່ກ້າມາເນາະ ພີ່ນ້ອງເນາະ. ມາກັບນ້ອງກວກເພິ່ນ ຈັ່ງໃດພຸ້ນລະ ເຂົ້າໄປຕາມຫານ້ອງເພິ່ນເນາະ ພີ່ນ້ອງເນາະ ບ່ອນເກົ່າບ່ອນເດີມ ບ່ອນທີ່ເພິ່ນແນະນຳມາຄັ້ງກ່ອນຫັ້ນລະ ພີ່ນ້ອງເອີຍ. ຈັ່ງໃດເຈີບໍ່ເຈີ ມາລຸ້ນກັນ ພີ່ນ້ອງເອີຍເນາະ. ພຸ້ນເນາະ ພີ່ນ້ອງເອີຍ ທາງສາວນວນກໍມາແຕ່ພຸ້ນລະເນາະ ຂີ່ເລາະມາຕາມຊອຍປ່າເນາະ ທາງກະຊິບໍ່ງາມປານໃດ ພີ່ນ້ອງເອີຍ ແຕ່ພໍໄປໄດ້ຢູ່ເນາະ. ນີ້ລະເນາະ ກະຊິລົງໄປພຸ້ນໄປ ພີ່ນ້ອງເອີຍ. ມາກັບນ້ອງກວກມື້ນີ້ ສະບາຍດີລະ. ເຄີຍມາຢູ່ບໍ່? ເຄີຍມາ ເຄີຍມາ ເຄີຍມາຄັ້ງໜຶ່ງຄືສອງຄັ້ງວ່າ ລືມແລ້ວ ປະມານນີ້ແຫຼະເນາະ. ແຕ່ວ່າລົງໄປພຸ້ນຍັງບໍ່ເຄີຍໄປ. ໄປຫາທາງນ້ອງລິນດາ ພີ່ນ້ອງເອີຍ. ເອົາ ຮອດບ່ອນທີ່ທາງນ້ອງລິນລາມາແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກໍຊິເຂົ້າໄປຖາມເພິ່ນກ່ອນເນາະ. ໂອ້ ມາທີໃດບໍ່ເຈີນ້ອງຈັກເທື່ອ ພີ່ນ້ອງເອີຍ. ຕ້ອງໄດ້ມາຕາມເພິ່ນທຸກເທື່ອ. ໂອ້ ຢູ່ຈຸດເກົ່າຈຸດເດີມເນາະ ທາງນ້ອງນ້ອຍເພິ່ນ. ເຮັດຫຍັງກິນເດ້ ແມ່ເຖົ້າເອີຍ? ເຮັດຫຍັງກິນ? ສະບາຍດີເດີ. ມາຜູ້ດຽວບໍ່? ມາກັບລູກ. ເຮັດຫຍັງກິນເກາະ? ຂົ້ວຕັບນີ້ເດີ. ໂອ້ ຂົ້ວຕັບ. ຕັບງົວບໍ່? ຕັບໝູ. ໂອ້ ຕັບໝູ. ໄປກິນເຂົ້າທ່ຽງແລ້ວເນາະ. ໂອ້ ຢູ່ກັບຫຼານສອງຄົນບໍ່ມື້ນີ້? ຜູ້ໜຶ່ງໄປຫາຟືນ. ເອົ້າ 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 ໂອ້ໂຫ ໝາກມ່ວງເນາະ ເຮັດໝາກມ່ວງປ່ຽງ. ທິໂທ ແມ່ນນ້ອຍໆໄດ໋ນີ້. ເຮີ້ຍ ດື້ເຮັດໃໝ່ບໍ່ລະ ຄືອັນຖຽງເກົ່າອັນນີ້? ເກົ່າແລ້ວ. ໂອ້ ຕົວເກົ່າລະຂຶ້ນນອນບໍ່ໄດ້ແຫຼະ. ບໍ່ໄດ້ໄປຂາຍເຄື່ອງຄືເກົ່າບໍ່? ບໍ່ໄດ້ໄປລະ ຂຶ້ນຢູ່ເທິງ. ຂຶ້ນໄປຍັງໄດ້ອັນນັ້ນນະ ຟືງອອກອີກ. ໂອ້ຍ ໄດ້ແລ້ວແມ່ເອີຍ ໄດ້ແລ້ວ. ອ້າວ ຮູ້ເລື່ອງຢູ່ບໍ່ເນາະບາດນີ້ເນາະ ຄືເຫົ່າຂ້ອຍແທ້ບາດນີ້. ນ້ອງນ້ອຍບໍ່ໄດ້ໄປທາງໃດບໍ່ລະ? ໂອ້ ໃສຖ້າອັນ ຄືໄດ້ຍິນນັ້ນວ່າ ທາງເອື້ອຍນັ້ນເວົ້າວ່າດິນດາມາພີ້ບໍ່? ໃສແຫຼະດິນດາ? ອ້າວ ບໍ່ໄດ້ມາພີ້ບໍ່? ອ້າວ ຖືວ່າເອື້ອຍລາວເວົ້າໄປຊື່ໆຊະ. ຊິແມ່ນມາບໍ່ເຫັນຜູ້ນີ້ລະ. ບໍ່ຖາມລຸງແນວໃດ. ຈະໄປໃສຊະ? ໄປຕະຫຼາດ. ໂອ້ ໄປຕະຫຼາດ. ຍ່າງໄປບໍ່? ໂອ້ ຂີ່ລົດໄປ. ໄປຍ່າງເນາະ ຍ່າງໃກ້ໆ ໄກເຕີບເນາະ. ໂອ້ຍ ອັນນີ້ກໍຈັກເອົາຂຶ້ນມາພຽງຕ່າງຫາກ. ເອົາລົງເດີ. ໂອ້ຍ ມາພີ້ ໄປໃສ່ລູກ ເອີ້ນມາແລ້ວແມ່ແດດ. ແລ້ວເພິ່ນຢືນຢູ່ພຸ້ນ. ເອີ້ນມາແລ້ວແມ່. ບໍ່ເປັນຫຍັງດອກຕູ້ເອີຍ ນ້ອງກໍແບະມືລະ. ເຮັດແນວໃດຊະບາດນີ້ເນາະ ມາຕາມຫານ້ອງລິນດາບັດບໍ່ເຈີ. ມັນກໍໄປຫຼິ້ນ 4 ເດືອນນີ້ແລ້ວ. ເປັນຫຍັງ? ໂອ້ຍ ເຂົາເປັນຫວ່າງແລ້ວນີ້ເກືອບບໍ່ໄດ້. ຄົບພະຍາດນະ. ພະຍາດຄົບເລີຍ. ຄົບເລີຍ. ມາຂຶ້ນມາ ເຂົາຊິຂຶ້ນມາຫຼິ້ນກັນ ຈັກເລັກຈັກນ້ອຍ. ອັນແຕ່ທຳອິດນັ້ນລົງທ້ອງ. ຄັນຜູ້ນີ້ໄປໂຮງຮຽນມື້ນັ້ນນະ ຂ້ອຍລະບໍ່ເຫຼືອ ບໍ່ຍັງ. ໂອ້ຍເນາະ ຂ້ອຍບໍ່ຮູ້ເລື່ອງກັບໝາເຈົ້ານີ້ແຫຼະ. ບັກເຫຼືອ. ເບິ່ງ ໃຜສະນອນຢູ່ເທິງໂພະນະ? ໂອ້ຍ ລູກຜູ້ນັ້ນແຫຼະ ຜູ້ຍາວໆ. ຂຶ້ນມາອີ່ຫຼ້າໃຫຍ່ແລ້ວເນາະ. ມາເຮັດຫຍັງແຕ່ລະມື້ນະ ລິນດາ ມາເຮັດຢູ່ນຳແມ່ເຖົ້ານີ້? ລາວມາຫຼິ້ນລາງເທື່ອກໍດີ ເຮັດພີສັງ. ບໍ່ໄດ້ເຮັດຫຍັງ. ເສຍຫຍ້າໃຫ້ໜ້ອຍດຽວຫັ້ນ. ເສຍແມ່ຊູວ່າຊິໃຫ້ເງິນດອກ. ເສຍອັນຕາມສວນຕາມຫຍັງນີ້. ເອີ. ໂອ້ ມາຫຼິ້ນ ບໍ່ເສຍຫຍ້າກໍດີ. ບໍ່ມີໝູ່ເດ້. ມີຫຍັງ ອັນໝາກມ່ວງນີ້ເຮັດຂາຍບໍ່ ຫຼືວ່າແນວໃດ? ຈັ່ງວ່າແຫຼະ ມັນບໍ່ໄດ້ຂາຍລະ ລູກເກັບມາລະເຮັດ. ເສຍດາຍມັນເນາະ. ໝາກມ່ວງແທ້ ໝາກມ່ວງວ່າ. ເປັນຈັ່ງໃດລະ? ເວົ້ານຳແມ່ລູກ. ຫຶ? ເວົ້າ ກໍເລີ່ມມີສີມີສັນແລ້ວເດ້ເພິ່ນກໍເນາະ. ກີ້ເຫຼືອງໆນ້ອຍໆ. ເອີ ໄດ້ຍອດອັນນີ້ໄດ້ສັກຢາໃຫ້ແຕ່ລະມື້. ເອົ້າ ເວົ້າໄປເລີຍແມ່ເຖົ້າ. ເອີ ສັກຢາຄູ່ມື້ແລ້ວ ຂ້ອຍຢູ່ນຳຢາໄດ໋. ເຈົ້າເບິ່ງເດີວ່າ ຢາກິນຕົວນະ ໂຕກິນເບິດ. ແມ່ນບໍ່ ຖົງຢານະ? ຖົງຢາແຫຼະ ໂຕນີ້ໂຕຖິ້ມແລ້ວ ສັກແລ້ວກໍຖິ້ມນີ້. ໃຜເປັນຄົນສັກ? ອັນນີ້ແຫຼະ ນ້ອງນ້ອຍນີ້. ເອີ ກວດແລ້ວກໍອັນນັ້ນ. ອ້າວ ມີແນວກວດອີກ? ມີແຫຼະ. ເອົາໃສ່ແນວກວດເບິ່ງຫາ ນ້ອງນ້ອຍເປັນແພດແລ້ວບັດນີ້. ໄປກວດໃຫ້. ໂອ້ ກວດຕັ້ງຊົງ ແລ້ວກໍກວດເດ້. ໂອ້ ມີແນວກວດອີກ. ບໍ່ກວດກໍບໍ່ໄດ້ ກວດຄູ່ມື້ນີ້. ແລ້ວຮູ້ຈັ່ງໃດບັດນີ້ ເວລາເຈົ້າກວດນະ? ອັນນີ້ມັນບອກໄດ້ຢູ່ໃນນີ້ນະ. ມັນບອກວ່າແນວໃດ? ມັນບອກວ່າຄວາມດັນເທົ່ານັ້ນເທົ່ານີ້ແຕ່ລະມື້. ມັນເວົ້າເລີຍບໍ່? ມັນເວົ້າເລີຍ. ອັນນີ້ຫັ້ນເຮົາອັນແທກເບົາຫວານແຫຼະ. ມັນກໍບອກໃນນີ້ ບໍ່ໄດ້ເວົ້າອັນນີ້. ເຈົ້ານະເປັນເບົາຫວານ. ເບົາຫວານກໍເປັນ ຫົວໃຈກໍເປັນ ໄຂມັນກໍເປັນ ໝາກໄຂ່ຫຼັງກໍເປັນ. ວ່າຊິບໍ່ລອດແລ້ວ. ບໍ່ແລ້ວ ລວມເລີຍເນາະ. ມີແຕ່ແນວແພງ ໆ. ເອີ ພະຍາດລວມເລີຍອັນນີ້. ລວມເລີຍ. ແຕ່ກີ້ບໍ່ເປັນຫຍັງ ພໍໄປພໍມາ. ພໍໄປແລ້ວກໍຢູ່. ອີຫຼ້າເອົາເຂັມອັນນັ້ນອອກບໍ່ລູກ? ສ້າງໃຫ້ຫຼານສັກແທ້ເຈົ້າກໍໄດ້. ເອົາຮຽນໃຫ້ ໃຜສັກໃຫ້ບໍ່ເຫັນຮຸ່ງຂ້ອຍ. ສັກໃສ? ສັກກົ້ນບໍ່ ຫຼືສັກທ້ອງ? ທ້ອງ. ສັກທ້ອງເລີຍ ແດກລົງເລີຍບໍ່? ບໍ່ແລ້ວ. ເຮັດແນວໃດຊັ້ນນະ? ສັກຊ້ອນໄປນະ. ຊ້ອນໄປຕາມເລີບໜັງ. ເລີບໜັງ ແທກສອງນິ້ວອອກໃສ່ເບິ່ງ ແລ້ວກໍສັກ ອັນນີ້ເຮົາເຮັດນະ ແທກປານນັ້ນ. ໂອ້ ເພິ່ນບອກບໍ່? ແພດໝໍບອກ? ແພດບອກ. ເຈັບບໍ່? ຄັນຖືກບາດເກົ່າກໍເຈັບ ບໍ່ຖືກບາດເກົ່າກໍບໍ່ເຈັບ. ກ້າເຮັດເນາະເຈົ້າກໍລະ. ແຕ່ກີ້ກໍບໍ່ກ້າແຫຼະ ບໍ່ມີຜູ້ເຮັດເດ້ ມາເອງເຂົາກໍສັກສອງສາມມື້. ເອີ້ນບັກບຸນເຫຼືອໄປໃຫ້ແດ່ ທັດ ອັນນະ ບົ້ງ ເອີ້ນມັນໄປ ມັນເຫົ່າບໍ່ຈັກຢາໄດ້ ບັກທີ່ບ້ານນ້ອຍ. ອ່ະ ພໍ່ນ້ອງ ນ້ອງນ້ອຍເດ້ຊະ? ຢູ່ດົມ. ເອີ ຍັງຢູ່ນຳກັນຄືເກົ່າເນາະ. ຂຸດດິນຢູ່ດຸ່ມພຸ້ນແຫຼະ ຂຸດດິນນຳເຂົາ. ອ້າວ ເຮັດນາໃຜ? ນາເຂົາເຈົ້າ ຈັກ ຂ້ອຍກໍບໍ່ຈັກນຳມັນ ນາເຂົາເຈົ້າ ເຂົາຊື້ແລ້ວເຂົາບໍ່ເຮັດ. ເກັ່ງເນາະນ້ອງນ້ອຍ ເຮັດຫຍັງຫັ້ນນະ? ນ້ຳຄັນກິນ ສຽດ ຕີນ. ຮະ? ນ້ຳຄັນກິນ. ນ້ຳຄັນບໍ? ເອົາຢູ່ນຳຫຍ້ານີ້ເດ້. ເຈົ້າຢູ່ເຊໂນພຸ້ນບໍ? ແມ່ນ. ຮ້ອນແທ້ເນາະລະເນາະ. ຮ້ອນ ກາງຄືນມາກໍເຢັນຢູ່. ກໍນອນຢູ່. ກໍນອນ ແຕ່ກີ້ ມີແສງໂຊລາເຊວລະບາ? ແມ່ນ ມີດອກ. ແຕ່ກີ້ນອນຕາລາງ. ກໍຊິເອົາຕົວນີ້ໃຫ້ເຂົາເອົາລົງໃຫ້ ພໍຂຶ້ນໄດ້. ພໍຂຶ້ນໄດ້ລົງໄດ້. ໂອ້ ເນາະ ເຮັດຈັ່ງໃດຊະບາດນີ້? ຢູ່ໄປແຫຼະ. ເພື່ອບໍ່ລອດແຫຼະ ຄັນຜູ້ນີ້ບໍ່ຢູ່ກັບຜູ້ນີ້ບໍ່ຢູ່ນະ ບໍ່ຍັງ. ຜູ້ນີ້ອູ້ມ ອູ້ມໃສ່ລໍ້ ຜູ້ກໍຂຶ້ນລໍ້ຢູ່ພຸ້ນ. ກ່ອນຈະມາ ຜູ້ເພິ່ນທາງພຸ້ນ. ວ່າ ບົ້ງ ເຈົ້າອູ້ມຂ້ອຍໄດ້ບໍ່? ຍ່າງບໍ່ໄດ້ເລີຍ ຄັນຊ້າ ຈັກຊິຮອດ 30 ນາທີແລ້ວບໍ່? ເຮັດຫຍັງຊະຄຸມື້ນີ້ອີ່ລະ? ເສຍແຕ່ຫຍ້າ. ບໍ່ໄດ້ເຮັດຫຍັງແຫຼະ. ປູກຜັກປູກຫຍັງໄປຂາຍບໍ່ ຫຼືວ່າແນວໃດ? ບໍ່ໄດ້ປູກນະ. ຍັງບໍ່ມີແຮງເຮັດ. ມີແຕ່ແມ່ເຖົ້າເນາະ. ປົກກະຕິນີ້ດິນດານີ້ມາຫຼິ້ນນຳເຈົ້າຄຸມື້ເນາະ? ຄຸມື້. ເອີ ລາວບໍ່ມີໝູ່ຫຼິ້ນບໍ່ ຫຼືວ່າແນວໃດ? ມັນບໍ່ມີ. ມາຢູ່ນີ້ລະຄ່ຳແລ້ວກໍເມືອ. ເມືອ. ກິນຫຍັງຢູ່ນຳເຈົ້ານີ້? ກິນຢູ່ນີ້ແຫຼະ. ເອີ ຊ່າງວ່າ ແລ້ວກໍເລິກໄກກໍຍັງຍ່າງມາເນາະ. ໄກເຕີບເດ້ ບໍ່ແມ່ນໃກ້ເດ້ນີ້. ຍ່າງຫັ້ນແຫຼະ ມັນບໍ່ມີ ອັນນີ້ກໍໄປຄືກັນແຫຼະ ແບບມັນບໍ່ມາກໍເລີຍ. ໂອ້ ຈຸດທີ່ລາວໄປນີ້ ຄືຖ້າບໍ່ເຫັນຢູ່ນີ້ນະ ຄືຢູ່ວັດແມ່ນບໍ່? ຢູ່ວັດ. ຢູ່ວັດແລ້ວລາວໄປເຮັດຫຍັງຢູ່ວັດ? ໄປຫຼິ້ນຫຼືວ່າແນວໃດ? ໄປກິນເຂົ້າ. ເອົາ ໄປລ້າງຖ້ວຍ ແລ້ວກໍຂໍຂອງກິນ ຂໍຂະໜົມ. ອັນນີ້ກໍໄປຄືກັນ ບໍ່ໄດ້ໄປມື້ນີ້ ບໍ່ໄດ້ໄປ. ໂອ້ ລ້າງຖ້ວຍລ້າງຫຍັງຢູ່ໃນວັດໃນວາໃຫ້ເພິ່ນ. ໂດຍ. ວັດຫຍັງ? ວັດບ່ອນນັ້ນ ແຕ່ວ່າບ່ອນທາງແມ່ນວນລອດມາຫັ້ນຈັກບໍ່? ແມ່ນ. ໂອ້ ວັດຕົວນັ້ນ ແຕ່ຄືສະໝ້ອຍຢູ່ເດ້ ຄືບໍ່ໄດ້ຍິນສຽງເດັກນ້ອຍ. ເຂົາຢ້ານໄປແລ້ວ. ໄປທາງໃດ? ສ່ຳນີ້ເຂົາຢ້ານໄປຫຼິ້ນ. ເອີ ລາວໄປຫາເຫັດ. ຫາເຫັດກັບໃຜລະບາດນີ້? ລາວບອກວ່າໄປຫາເຫັດນຳອັນນ້ອງກັບອັນພໍ່. ພໍ່ຜູ້ໃດ? ພໍ່ລ້ຽງ. ພໍ່ລ້ຽງ ພໍ່ລ້ຽງໃສ? ແມ່ນວນເຫັນຢູ່ນອນອູ້ຢູ່ໃດ? ຮູ້ແລ້ວ ລາວບອກວ່າໄປຫາເຫັດ. ເອີ ບອກເຈົ້າຫັ້ນໃດ? ບອກມື້ວານນີ້ບໍ່? ເພິ່ນວ່າເພິ່ນບໍ່ມາ ວານເພິ່ນບອກກັນ. ເພິ່ນຊິໄປຫາເຫັດ. ເພິ່ນວ່າມາຫຼິ້ນນຳນ້ອງນ້ອຍ ເອື້ອຍລາວບອກຫາ. ນວນກໍເລີຍລິ້ວມາພີ້ ມາຕາມເພິ່ນວ່າ ວ່າຊິໃຫ້ອັນເອື້ອຍເພິ່ນນຳ ບັດເພິ່ນບັດຄາລູກນ້ອຍເນາະ ເລີຍນຳເພິ່ນມາຮອດພີ້. ລາວກໍໄປນີ້ໄປຫັ້ນເນາະ ຫຼືວ່າໄປຮັບຈ້າງທາງອື່ນອີກບໍ່? ບໍ່ ບໍ່ ຂ້ອຍຍັງໄປຫາເຫັດ. ດຸເນາະ ລິນດາກໍເລີຍເນາະ ໝັ່ນໄປ ໄປນີ້ໄປຫັ້ນ. ໂອ້ ເນາະ ອີຫຼ້າ ໃຫ້ແມ່ຕູ້ບໍ່ນອນພີ້? ນອນນຳກັນນີ້ແຫຼະ. ກັບຫຼານ. ເລີ່ມເປັນສາວແລ້ວເດ້. ຈັກປີແລ້ວເດ? 12 ແລ້ວເນາະ ເປັນສາວແລ້ວ. ເປັນຈັ່ງໃດແມ່ ມາຢ້ຽມຢູ່ບໍ່? ແມ່ຄືຢູ່ໃກ້ໆນີ້ ບໍ່ແມ່ນຕິແມ່ເຖົ້າເວົ້າມື້ນະ? ຢູ່ໃກ້ໆ. ຢູ່ສະຫວັນນີ້ເນາະ. ຢູ່ນີ້ນະ ທາງລົງກາຊາໂນນີ້ລະວ່າ. ເອົ້າ ແຮ່ງໃກ້ບາດນີ້. ໃກ້ໆ ຫຼືວ່າຂວບມາຢູ່ພາກເບິ່ງນີ້ລະບໍ່? ບ້ານພັກພາກເບິ່ງນີ້. ລາວກໍຄົນນ້ອຍໆແບບນີ້ບະ? ບໍ່ໄດ້ນ້ອຍໄດ໋ ດຽວ ໃຫຍ່ບໍ່? ໃຫຍ່ຕຸ້ຍ. ໂອ້ ແຕ່ກີ້ນ້ອຍໆຈ່ອຍໆ. ເວລາເພິ່ນເຫັນກໍສົ່ງຍື່ນຢູ່ບໍ່ອີຫຼ້າ ເງິນຄຳ? ໃຫ້ຫຼາຍຢູ່ບໍ່? ເທື່ອລະ 10 ເທື່ອ 20. ໂອ້ ເທື່ອ 10 ເທື່ອ 20. ເຈົ້າກໍຂໍນຳເພິ່ນຢູ່ບໍ່? ບໍ່ໄດ້ຂໍ ເພິ່ນໃຫ້ກໍເອົາເນາະ. ເປັນຈັ່ງໃດ ຝົນຕົກບໍ່ ຮົ່ວບໍ່ອີຫຼ້າ? ປ້າ ສັງກະສີຄືວ່າ ອັນນັ້ນແທ້ນະແມ່ເຖົ້າ. ວ່າຊິໃຫ້ເຂົາຂຶ້ນຕອກໃຫ້ຢູ່. ເອົາຜ້າຢາງອັນນີ້ຂຶ້ນຕອກ. ເກັບສັງກະສີເກົ່າເຂົາບໍ່ມາມຸງນີ້? ແມ່ນ. ໂອ້ ກໍຮົ່ວແລ້ວວ່າຊັ້ນເນາະ. ມັນໝຸ່ນມາແລ້ວ ເຂົາຕອກຂະຍຳຂະຍີແລ້ວເນາະ. ອັນນີ້ບໍ່ໄດ້ຮົ່ວ. ບໍ່? ຕົວປ່ອງເທິງຫັ້ນແຫຼະຮົ່ວ. ຕົວນັ້ນກໍຄືຊິຮົ່ວແມ່ນບໍ່? ຈະເອົາກະດາດຂັກໄວ້ນີ້. ມັນໄຫຼເຂົ້າມາທາງໃນແລ້ວ. ໂອ້ຍ ກະດາດຂັກ. ໂອ້ຍ ໄດ້ຢູ່ສ່ຳນີ້ກໍບຸນຫຼາຍແລ້ວ. ເອົາ ຄືວ່າຈັ່ງຊັ້ນນະ. ຄັນມີສ່ຳນີ້ກໍ ເຮົາໄດ້ຢູ່ສ່ຳນີ້ກໍຍັງບຸນຫຼາຍແລ້ວ. ບຸນຫຼາຍແລ້ວສ່ຳນີ້ນະ ດີກວ່າເຮົາໄປເຊົ່າໝູເອົາເງິນມາແຕ່ໃສ. ຫ້ອງໜຶ່ງ 400,000 500,000. ເຈົ້າຂອງດິນເພິ່ນກໍບໍ່ໄດ້ນີ້ໆນັ້ນໆກັບເຈົ້າບໍ່? ເຈົ້າຂອງດິນອັນນີ້ບໍ່? ແມ່ນ. ເປັນດິນລັດໃດ໋. ອັນນີ້ໃດ໋. ໂອ້ຍ ຕັ້ງແຕ່ເຮືອນດິນດາມາແມ່ນເບິດແລ້ວ. ອອກມານີ້ດິນເຈົ້າດຽວເບິດ. ດິນລັດດິນຫຼວງເນາະ. ແມ່ນ. ເພິ່ນກໍບໍ່ໄດ້ມາຫຍຸ້ງກ່ຽວ ເພິ່ນບໍ່ໄດ້ມາໄຖ່ມາຖາມບໍ່? ຫຼາຍປີແລ້ວເດ້. ບໍ່ເຫັນເພິ່ນນະ. ໂອ້ ປົກກະຕິເພິ່ນຊິລົງມາລຽບໆເບິ່ງແມ່ນບໍ່? ລຽບຍັງມາໄລ່ອີ່ຫຼີນະ. ເອົ້າ ເວົ້າອີ່ຫຼີນະ. ໂອ້ຍ ຫວ່າງອັນ 4-5 ປີຄືນຫຼັງ ໄລ່ອີ່ຫຼີແຫຼະ. ແລ້ວມີກຳນົດຢູ່ບໍ່ ເພິ່ນໃຫ້ຢູ່ເທົ່ານີ້ເທົ່ານັ້ນ? ບໍ່ ບໍ່ມີ. ໂອ້ ແບບວ່າໃຫ້ຍົກຍ້າຍໂລດ ບໍ່ໃຫ້ຢູ່. ແມ່ນ. ໂອ້ ຕະກີ້ລະເຂົາວ່າຊິເຮັດກຳແພງອ້ອມຂຶ້ນໄປຮອດເຮືອນລິນດາພຸ້ນແຫຼະ. ພວກທາງໃນເຂົາບໍ່ໃຫ້ເຮັດເດ້ ພວກເຮືອນຫຼັງໃຫຍ່ທາງໃນນະແມ່ນໝົດແຫຼະ ທີ່ແຖວນີ້ນະ ເວິງອັນນີ້ແມ່ນໝົດ. ບັດພວກບ້ານພັກເຮືອນຫຼັງບັກໃຫຍ່ ແຕ່ເຮືອນລິນດາລົງມາ. ແມ່ນເບິດ. ອັນພາກເຮືອນລິນດານະບໍ່ແມ່ນ. ແລ້ວຫຍັບລົງມາອັນຂວາມທາງນ້ອຍນະແມ່ນ. ເຂົ້ານ້ຳຊ້ຳປາກໍຊື້ກິນຄືເກົ່າບໍ່ອີ່ຫຼ້າ? ຊື້ກິນຫັ້ນແຫຼະ. ຫາເງິນຫຍັງໃສ່ຊື້ກິນເຂົ້າຄຸມື້ນີ້? ບາງເທື່ອກໍຜູ້ນັ້ນໃຫ້ຜູ້ນີ້ໃຫ້. ຄົນນຳບ້ານນີ້ບໍ່? ບໍ່ແລ້ວ ຄົນແຖວໃນໝອກໃນເມືອງ ຕະຫຼາດຕະລີພຸ້ນແຫຼະ. ຄັນໄປຕະຫຼາດລະບໍ່ຫິວ. ອ້າວ ຖືວ່າມີ ບໍ່ ເອົາຄ້າງໄວ້ໂລດ ຕື່ມນ້ຳອີກ. ໜຶ້ງເຄີຍຫຼາຍຊະເນາະ. ເຮົານັ່ງຕະຫຼາດເດ້ແຕ່ເກົ່າ. ຄືຂົ້ວຢູ່ຫັ້ນກະເຂົາໃຫ້. ກໍດີເດີແມ່ເຖົ້າເອີຍ ພໍໄດ້ກິນ. ຄັນຢູ່ເຮືອນລະກໍຫິວ. 12 ປີ ໄດ້ ສ່ຳນີ້ກໍຖືວ່າບຸນເຮົາຫຼາຍແລ້ວ. ເຮັດໄດ້ເນາະ ເຮົາໄດ້ສ່ຳນີ້ກໍພູມໃຈສ່ຳນີ້ ຄືວ່າຫັ້ນນະ. ແມ່ນ. ກໍຍັງດີເຮົາຄິດຈຸດນີ້ ຖ້າບາງຄົນວ່າ ໂອ້ຍ ໝູ່ຄືໄດ້ ຕົວເອງຄືບໍ່ໄດ້ ບໍ່ຄິດແບບນັ້ນ. ບຸນໃຜບຸນມັນ. ແມ່ນ ຂຶ້ນຢູ່ກັບ ຄືການຊ່ອຍເຫຼືອນີ້ກໍຍັງບຸນໃຜບຸນມັນ. ແມ່ນແມ່ເຖົ້າເອີຍ ແມ່ນໆ ຂຶ້ນກັບບຸນວາສະໜາ ແລະກັບດວງຊະຕາເຮົາ ຫຼືວ່າການຄ້າການຂາຍ ກິນຢູ່ ທຳມາຫາກິນແຕກຕ່າງກັນ. ບໍ່ໄປປຽບທຽບເພິ່ນ ຜູ້ລ່ຳຜູ້ລວຍກໍເພິ່ນມີອາຊີບ ຫຼືວ່າມີຕົ້ນທຶນແຕ່ພໍ່ແຕ່ແມ່ ເຮົາກໍຄືເວົ້າໄດ້ໃຫຍ່ແຕ່ກຳປັ້ນເປົ່າເນາະ ອີ່ຫຼ້າ. ແມ່ນ ບຸນມັງສືບທອດພໍ່ແມ່ບໍ່ມີ ໄດ້ສ່ຳນີ້ກໍພູມໃຈຄືວ່າແຫຼະ. ປະມານໜຶ່ງ ຊຸມເພິ່ນກິນ ຂ້ອຍນະກິນເຂົ້າເຈົ້າ. ຢອດນ້ຳ ກ້ານ້ຳກໍບໍ່ມີ ຢາກດຳ ເຂົ້າໜຽວກໍ ເຂົ້າແຫ້ງນີ້ຄືເຂົ້າຕາກແຫ້ງແມ່ນບໍ່? ແມ່ນ ເຂົ້າບູຊາເຂົາໃຫ້ຖັງໜຶ່ງ. ໂອ້ ແລ້ວເຮົາມາເຮັດຈັ່ງໃດບັດນີ້? ອັນ ມາມ່າບໍ? ຕື່ນມາແລ້ວກະໜຶ້ງ ໄປແມ່ບົ້ງ ລົງໄປເອົາໃບກະເພົາລູກ. ອັນເຮົາ ອັນລູກດັງໄຟໜຶ້ງເຂົ້າ ເພິ່ນເຮັດກິນເອງດອກອັນນັ້ນ. ໄດ້ມາແລ້ວກະໜຶ້ງ ສະບາຍເນາະ. ເລື່ອງຂອງຢູ່ຂອງກິນກໍເຂົາບໍ່ຍາກດອກ ຍາກກໍຂ້ອຍ. ໃຜດອກໃຫຍ່ແລ້ວ ເດ ຜູ້ໃຫຍ່ເດ້ ນ້ອງນ້ອຍກໍໃຫຍ່ແລ້ວ. ເອົ້າ ບໍ່ມີຫຍັງຫຼາຍ ບັດນີ້ກໍແວະມາຖາມນ້ອງລິນດາ ກໍເລີຍບໍ່ເຫັນ ກໍຊິໄດ້ກັບແລ້ວລະ ພີ່ນ້ອງເອີຍເນາະ. ອັນນັ້ນກໍຄື ກັບປ້າເດີ ບັດນີ້ເດີ. ໂຊກດີ. ໂດຍ ສະບາຍດີລະ. ໂດຍ ໂອເຄເນາະ ພີ່ນ້ອງເນາະ ມາເຈີທາງນ້ອງນ້ອຍ ພີ່ນ້ອງເອີຍເນາະ ມາຫານ້ອງລິນດາ ແຕ່ວ່າບໍ່ເຫັນ. ອັນນີ້ກໍຄືດິນດອນຕອນຫຍ້າ ທາງຂອງພັກຂອງດວງຫັ້ນລະ ເພິ່ນກໍອາໄສຢູ່ ແລ້ວກໍປູກຜັກປູກຫຍ້າເນາະ. ນີ້ກຳລັງເສຍ ພີ່ນ້ອງເອີຍ ເນາະ. ເອົາ ຊື້ເຂົ້າຊື້ນ້ຳເພິ່ນກໍໄດ້ ທຸກຍາກລຳບາກຄືກັນ ພີ່ນ້ອງເອີຍ. ຈັ່ງໃດຄລິບນີ້ເນາະ ກໍຝາກພໍ່ແມ່ພີ່ນ້ອງເດີ FC ເບິດສູ່ຜູ້ສູ່ຄົນ ຢ່າລືມກົດໄລກົດແຊ ແລະ ກົດຕິດຕາມໃຫ້ທາງສາວນວນເນາະ. ແລ້ວກໍຢາກຊ່ວຍຊູອຸປະຖຳທາງນ້ອງເພິ່ນກໍໄດ້ ພີ່ນ້ອງເອີຍ. ທາງນ້ອງນ້ອຍເພິ່ນກໍກຳພ້າເນາະ ກຳພ້າຢູ່ນຳແມ່ເຖົ້າ ເພາະວ່າພໍ່ເພິ່ນກະຢູ່ນຳຢູ່ເນາະ ກຳພ້າແມ່ຍັງພໍ່ ພີ່ນ້ອງເນາະ. ກຳພ້າແມ່ຍັງພໍ່ ຢູ່ນຳແມ່ເຖົ້າ. ຈັ່ງໃດຄລິບນີ້ໄປແລ້ວ ພີ່ນ້ອງເອີຍ ພົບພໍ້ກັນຄລິບໜ້າ ຂໍກ່າວຄຳວ່າສະບາຍດີ.